ພັນ ໃຫ້ທຸກແຂວງຈັດກິດຈະກຳຈຳໜ່າຍອຸປະກອນການຮຽນໃນລາຄານະໂຍບາຍ ເພື່ອແບ່ງເບົາພາລະຜູ້ປົກຄອງທີ່ມີລາຍຮັບຕ່ຳ. ວັນທີ 10 ກໍລະກົດ 2026 ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການໃຫ້ເອົາໃຈໃສ່ຊຸກຍູ້ບັນດາຫົວໜ່ວຍທຸລະກິດທີ່ຢູ່ພາຍໃນແຂວງຂອງຕົນ ຈຳໜ່າຍສິນຄ້າອຸປະໂພກບໍລິໂພກໃນລາຄານະໂຍບາຍ ພາຍໃຕ້ຊື່ໂຄງການລາຄາອຸ່ນໃຈ, ໂດຍສະເພາະເພື່ອເປັນການຮອງຮັບໃຫ້ແກ່ການກະກຽມເປີດສົກຮຽນໃໝ່ທີ່ຈະມາເຖິງນີ້, ໂດຍມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງນະຄອນຫຼວງວຽງຈັນປະຕິບັດຄື: ໜຶ່ງ ຮີບຮ້ອນປະສານກັບພາກສ່ວນຂະແໜງສຶກສາທິການ ແລະ ກິລາ, ລວມທັງຄົ້ນຄວ້າ ແລະ ເລືອກເຟ້ນຜູ້ປະກອບການທີ່ຈຳໜ່າຍສິນຄ້າປະເພດອຸປະກອນການສຶກສາພາຍໃຕ້ກິດຈະກຳກັບຄືນສູ່ໂຮງຮຽນ ຫຼື Back to School ເພື່ອແບ່ງເບົາພາລະຂອງປະຊາຊົນ ກໍຄືພໍ່ແມ່ຜູ້ປົກຄອງນັກຮຽນທີ່ມີລາຍຮັບຕ່ຳ. ສອງ ເປົ້າໝາຍສິນຄ້າທີ່ຈະນຳມາຈຳໜ່າຍໃນກິດຈະກຳປະກອບມີ ປຶ້ມແບບຮຽນ, ປຶ້ມຂຽນ, ບິກ, ສໍດຳ, ຢາງລຶບ, ໄມ້ບັນທັດ, ເຄື່ອງແບບນັກຮຽນ ແລະ ສິນຄ້າອື່ນໆທີ່ກ່ຽວຂ້ອງ. ນອກຈາກນີ້ກໍສາມາດເອົາສິນຄ້າອື່ນມາຈຳໜ່າຍຮ່ວມກໍໄດ້ ເພື່ອເຮັດໃຫ້ກິດຈະກຳດັ່ງກ່າວມີສີສັນ, ຄຶກຄື້ນ ແລະ ສິນຄ້າມີຄວາມຫຼາກຫຼາຍ. ພ້ອມທັງຄົ້ນຄວ້າກຳນົດວັນເວລາ, ຊ້າສຸດບໍ່ໃຫ້ກາຍອາທິດທີ 2 ຂອງເດືອນສິງຫາ ແລະ ສະຖານທີ່ຈັດກິດຈະກຳໃຫ້ຈະແຈ້ງ. ສາມ ອອກໜັງສືແຈ້ງການໂຄສະນາເຜີຍແຜ່ກ່ຽວກັບການຈັດກິດຈະກຳຈຳໜ່າຍສິນຄ້າເຖິງພໍ່ແມ່ປະຊາຊົນ, ກຳມະກອນ, ພະນັກງານ, ທະຫານ, ຕຳຫຼວດ ແລະ ຊາວຄ້າຂາຍ. ສີ່ ສະຫຼຸບລາຍງານຜົນການຈັດຕັ້ງປະຕິບັດກິດຈະກຳຈຳໜ່າຍສິນຄ້າລາຄານະໂຍບາຍ ໃຫ້ອຳນາດການປົກຄອງທ້ອງຖິ່ນ ແລະ ກົມການຄ້າພາຍໃນຮັບຊາບໃນເວລາອັນຄວນ.